ຄະນະກຳມະການເພື່ອສຸຂະພາບແມ່ ແລະ ເດັກ ເມືອງປະທຸມພອນ ຈັດກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການສັກວັກຊີນ HPV ແລະ ວັກຊີນຕະລຸມບອນ. ວັນທີ 4 ພະຈິກ 2025 ຢູ່ທີ່ສະໂມສອນໃຫຍ່ເມືອງປະທຸມພອນ, ຄະນະກຳມະການເພື່ອສຸຂະພາບແມ່ ແລະ ເດັກ ໄດ້ຈັດກອງປະຊຸມເພື່ອປຶກສາຫາລື ແລະ ກຳນົດທິດທາງໃນການຈັດຕັ້ງປະຕິບັດໃຫ້ວັກຊີນປ້ອງກັນພະຍາດມະເຮັງປາກມົດລູກໃນເດັກຍິງ HPV ແລະ ການໃຫ້ວັກຊີນຕະລຸມບອນ, ໂດຍການໃຫ້ກຽດເປັນປະທານຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານ ດອກເຕີ ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ຜູ້ຊີ້ນຳຫ້ອງການສາທາລະນະສຸກເມືອງປະທຸມພອນ, ທ່ານ ດອກເຕີ ນາງ ຈັນມີນາ ອຸທິກອນ ຫົວໜ້າຂະແໜງອະນາໄມ ແລະ ສົ່ງເສີມສຸຂະພາບ ພະແນກສາທາລະນະສຸກແຂວງຈຳປາສັກ, ມີບັນດາຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ເລຂາຄະນະພັກຮາກຖານ, ປະທານກົມສຶກສາ, ຫົວໜ້າສຸກສາລາ ແລະ ໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ໄດ້ກ່າວເປີດກອງປະຊຸມ, ໂດຍໄດ້ເນັ້ນໃຫ້ຄວາມໝາຍຄວາມສຳຄັນຂອງການສົ່ງເສີມສຸຂະພາບແມ່ ແລະ ເດັກ ເປັນພື້ນຖານສຳຄັນໃນການພັດທະນາຄົນ ແລະ ຊຸມຊົນ, ພ້ອມທັງໄດ້ໃຫ້ບັນດາພາກສ່ວນທີ່ກ່ຽວຂ້ອງຮ່ວມມືກັນຢ່າງໃກ້ຊິດ ເພື່ອໃຫ້ການປະຕິບັດແຜນງານການສັກວັກຊີນບັນລຸຜົນໄດ້ຕາມເປົ້າໝາຍ. ໂອກາດດັ່ງກ່າວ, ທ່ານນາງ ຜ່ອງພັກ ໄຊຍະວົງ ຫົວໜ້າໜ່ວຍງານອະນາໄມສົ່ງເສີມສຸຂະພາບ, ການກັນ ແລະ ຄວບຄຸມພະຍາດຕິດຕໍ່ ຫ້ອງການສາທາລະນະສຸກເມືອງ ໄດ້ຂຶ້ນລາຍງານສະພາບການດຳເນີນວຽກງານ ແລະ ແຜນການສູ້ຊົນໃນການໃຫ້ວັກຊີນ HPV ແລະ ວັກຊີນຕະລຸມບອນ. ພ້ອມດຽວກັນນັ້ນກໍໄດ້ແຈກຢາຍແບບຟອມເກັບກຳເປົ້າໝາຍໃຫ້ບັນດາຄູ ແລະ ຜູ້ຮັບຜິດຊອບໃນໂຮງຮຽນຕ່າງໆ ເພື່ອຊ່ວຍໃຫ້ການກວດກາຕິດຕາມຜົນການສັກວັກຊີນໃຫ້ເດັກຍິງ ຊັ້ນອາຍຸເປົ້າໝາຍ. ຈາກນັ້ນ, ທ່ານ ດອກເຕີ ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ຜູ້ຊີ້ນຳຫ້ອງການສາທາລະນະສຸກເມືອງປະທຸມພອນ ກໍໄດ້ມີຄຳເຫັນ ແລະ ແນະນຳທິດທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີປະສິດທິຜົນ, ພ້ອມທັງຊົມເຊີຍຕໍ່ການເຮັດວຽກຂອງພາກສ່ວນທີ່ກ່ຽວຂ້ອງພາຍໃນເມືອງ.